ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ. ເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດ ເປັນສິ່ງທີ່ປະຊາຊົນລາວທຸກຄົນຫວງແຫນ. ອົງການທີ່ພາລະບົດບາດອັນສູງສົ່ງໃນການເປັນໄສ້ປົກປ້ອງ ແລະ ເປັນກຳແພງຫຼັກໃຫ້ແກ່ປະເທດຊາດນັ້ນກໍຄືກະຊວງປ້ອງກັນປະເທດ, ເຊິ່ງເປັນເສນາທິການໂດຍກົງຂອງຄະນະພັກສູນກາງ ແລະ ລັດຖະບານໃນການຄຸ້ມຄອງ ແລະ ຊີ້ນຳກອງທັບປະຊາຊົນລາວ. ພາລະບົດບາດ ແລະ ໜ້າທີ່ຫຼັກຂອງກະຊວງປ້ອງກັນປະເທດມີດັ່ງນີ້: ໜຶ່ງ, ປົກປັກຮັກສາອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ນີ້ຄືພາລະກິດສູງສຸດອັນດັບໜຶ່ງ. ກະຊວງປ້ອງກັນປະເທດມີໜ້າທີ່ຊີ້ນຳກອງທັບປະຊາຊົນລາວໃນການປ້ອງກັນເຂດນ່ານຟ້າ, ນ່ານນ້ຳ ແລະ ພື້ນແຜ່ນດິນຂອງ ສປປ ລາວ ຢ່າງຄົບຖ້ວນ. ພ້ອມທັງຕ້ານ ແລະ ສະກັດກັ້ນທຸກການກະທຳທີ່ເປັນການຮຸກຮານ, ລ່ວງລ້ຳອະທິປະໄຕ ແລະ ທຳລາຍຄວາມສະຫງົບສຸກຂອງປະເທດຊາດຈາກກຳລັງປໍລະປັກພາຍນອກ. ສອງ, ເປັນເສນາທິການດ້ານການທະຫານ ແລະ ວາງຍຸດທະສາດປ້ອງກັນຊາດ. ກະຊວງເຮັດໜ້າທີ່ຄົ້ນຄວ້າ, ປະເມີນສະພາບການຂອງພາກພື້ນ ແລະ ຂອງໂລກທີ່ມີຜົນກະທົບຕໍ່ຄວາມໝັ້ນຄົງຂອງຊາດ. ຈາກນັ້ນ, ວາງແຜນຍຸດທະສາດ, ແຜນການປ້ອງກັນຊາດ ເພື່ອສະເໜີນີຕໍ່ພັກ, ລັດພິຈາລະນາ ແລະ ຈັດຕັ້ງປະຕິບັດ ເພື່ອຮັບປະກັນວ່າປະເທດຊາດມີຄວາມພ້ອມໃນການຮັບມືກັບໄພຄຸກຄາມທຸກຮູບແບບ. ສາມ, ກໍ່ສ້າງກອງທັບປະຊາຊົນລາວໃຫ້ມີຄວາມໜັກແໜ້ນ, ເຂັ້ມແຂງ. ກະຊວງຮັບຜິດຊອບໃນການກໍ່ສ້າງກຳລັງປະກອບອາວຸດປະຊາຊົນໃຫ້ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ. ວຽກງານນີ້ລວມທັງການຄັດເລືອກ ແລະ ເອີ້ນທະຫານ, ການຝຶກອົບຮົມຫຼໍ່ຫຼອມດ້ານການເມືອງແນວຄິດ, ຍຸດທະວິທີ, ການສະໜອງອາວຸດຍຸດໂທປະກອນ ແລະ ຍົກລະດັບກອງທັບໃຫ້ທັນສະໄໝເທື່ອລະກ້າວ. ສີ່, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ. ນອກຈາກພາລະກິດປ້ອງກັນຊາດແລ້ວ, ກອງທັບປະຊາຊົນລາວຍັງເປັນກຳລັງສຳຄັນໃນການພັດທະນາປະເທດ. ໂດຍການເຂົ້າຮ່ວມກໍ່ສ້າງພື້ນຖານໂຄງລ່າງໃນເຂດຫ່າງໄກສອກຫຼີກ ເຊັ່ນ ສ້າງເສັ້ນທາງ, ຂົວ, ໂຮງຮຽນ, ຊ່ວຍເຫຼືອປະຊາຊົນໃນການຜະລິດກະສິກຳ ແລະ ລຶບລ້າງຄວາມທຸກຍາກ. ຫ້າ, ເປັນກຳລັງຫຼັກໃນວຽກງານກູ້ໄພ ແລະ ບັນເທົາທຸກ ໃນຍາມທີ່ປະເທດຊາດປະສົບກັບໄພພິບັດທາງທຳມະຊາດ ເຊັ່ນ ໄພນ້ຳຖ້ວມ, ດິນເຈື່ອນ, ໄຟໄໝ້, ກອງທັບປະຊາຊົນລາວຈະເປັນກຳລັງແຖວໜ້າທີ່ເຂົ້າຊ່ວຍເຫຼືອ, ກູ້ໄພ, ຍົກຍ້າຍປະຊາຊົນໄປສູ່ທີ່ປອດໄພ ແລະ ຊ່ວຍຟື້ນຟູບູລະນະຄວາມເສຍຫາຍຈາກໄພພິບັດ. ສະຫຼຸບແລ້ວ, ກະຊວງປ້ອງກັນປະເທດ ແລະ ກອງທັບປະຊາຊົນລາວມີພາລະກິດອັນຍິ່ງໃຫຍ່ໃນການເປັນທັງນັກຮົບຜູ້ປົກປ້ອງຊາດ ແລະ ເປັນທັງນັກພັດທະນາຜູ້ສ້າງສາປະເທດ. ທຸກພາລະກິດລ້ວນແຕ່ມີເປົ້າໝາຍເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນ ແລະ ຄວາມວັດທະນາຖາວອນຂອງປະເທດຊາດລາວ.